ເຈົ້າຊິເທຈັກເຊັນນະ ອັນ ເຈົ້າວ່າ? ປະມານ 5 ເຊັນກໍໄດ້ແລ້ວ ແຜ່ນປົກເທິງມັນ. ມັນ 5 ເຊັນມັນກໍ ຕົກຢູ່ປະມານ 20 ເລີຍ 20 ປາຍເນາະ. 25 ນະ 4 ເຊັນກໍອາກາດເນາະ. ແມ່ນ 25 ສົມມຸດວ່າເຈົ້າອັນນັ້ນກໍໄດ້ ໃສ່ຕົວເທິງອີກ ຕົວເທິງມັນກໍຕ້ອງ ພໍດີຕົກຢູ່ 25 ອີກ 40 ປາຍເນາະ ປະມານ 40 ປາຍ ປະມານນີ້ແຫຼະ 40 ປາຍ 50 ໄລ່ເບິ່ງ. ຈັກໂຕນະລຸງ? ແປດໂຕ. ສະບາຍດີກ່ອນ ສະບາຍດີກ່ອນ. ອໍ ສະບາຍດີ. ໂດຍ ໂດຍ. ອໍ ແຕ່ກູໄກ່ມາຜູກຕົວໃຫຍ່ ແຕ່ຊິປ່ອຍໃຊ້ປ່ອຍເຮົາເນາະ ປ່ອຍແລ້ວ. ຍັງ ເຈົ້າຊິໄປໃສ່ເຖົ້າໄປກ່ອນບໍ່? ປະນີ້ ນີ້ ໃຫ້ເພິ່ນໄດ້ປ່ອຍ. ຮະ? ໂອ້ໂຫ ໂອ້ໂຫ ເພິ່ນອຸ້ມມາພຸ້ນ. ໄກ່ປ້າແຕ໋ວບໍ່? ແມ່ນ. ອໍ ເດີ ຍ່າງລັດທົ່ງໄປເອົາ ລັດປ່າລັດໂຄກໄປເອົາ. ປ້າດ ເປັນແນວໃດຄືຄັກແທ້ນີ້? ໂດຍ. ແລ້ວບໍ່ມື້ນີ້ ຄັນມີປູນນະ? ແລ້ວແຫຼະ. ເອົາອີກ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງ. ມື້ນີ້ບ່າວໂອລິຊິມາເຮືອນປ້າວອນພີ່ນ້ອງເອີຍເນາະ. ເພິ່ນກຳລັງປູກະເບື້ອງ ໃກ້ຊິແລ້ວແລ້ວລະພີ່ນ້ອງ ໃກ້ຊິແລ້ວແລ້ວ ແລ້ວ ແລ້ວເພິ່ນກໍທຳຄວາມສະອາດ ທຳຄວາມສະອາດແລ້ວເພິ່ນກໍລົງຢາແນວ ແລ້ວເພິ່ນກໍກວາດກະຮຽບຮ້ອຍເນາະພີ່ນ້ອງ. ບັດນີ້ ແລ້ວກໍຊິໃຫ້ເພິ່ນເຮັດອັນບ່ອນດັງໄຟພີ່ນ້ອງເອີຍເນາະ. ບ່າວໂອລິຖ່າຍຮູບມາແລ້ວບ່ອນດັງໄຟນະ ຖືວ່າໃຫ້ອ້າຍນາຍເພິ່ນເປັນຄົນເຮັດ ແລ້ວກໍຊື້ເຫຼັກມາໃຫ້ເພິ່ນແລ້ວເສັ້ນໜຶ່ງ ໃຫ້ເພິ່ນເທຖານມັນໃຫ້ມັນງາມນະ. ເທໄວ້ກ່ອນແລ້ວມັນແຂງແລ້ວ ແລ້ວຈັ່ງກໍ່ເປັນແບບ ແລ້ວກໍເອົາໄປກາດ ໄປກາດເລີຍ. ງ່າຍບາດນີ້ພີ່ນ້ອງເນາະ. ກໍຄືກ່ອນອື່ນກໍບ່າວໂອລິຊິຂອບບຸນຂອບຄຸນເອື້ອຍຈູລີເດີ ທີ່ໃຫ້ບ່າວໂອລິເປັນສະພານບຸນໃຫ້ໃນມື້ນີ້ ແລະກະທີ່ຜ່ານມາ ແລະກະຕະຫຼອດມາເນາະພີ່ນ້ອງ. ໃນເຄສນີ້ກໍຄືຖືວ່າໄດ້ເຮືອນຫຼັງໃຫຍ່ອີ່ຫຼີ ເບິດເງິນຫຼາຍອີ່ຫຼີພີ່ນ້ອງເນາະ ຫຼາຍອີ່ຫຼີອີ່ຫຼໍພຸ້ນລະ. ຊື້ ເອົາລົດໃຫຍ່ ຊື້ອັນນັ້ນເນາະ ຊື້ປູນມາກໍຍັງບໍ່ພໍ ປູນນັ້ນ ເພາະວ່າປູນຂຽວນະຍັງບໍ່ພໍຢູ່ປະມານສອງສອບ. ທາງອ້າຍນາຍເພິ່ນວ່າບໍ່ພໍສອງສອບ ບ່າວໂອລິຊິອອກໄປຊື້ໃຫ້ ແລ້ວຈັ່ງໃຫ້ອ້າຍນາຍອອກໄປເອົາ ເຮົາຊິໄປຊື້ໄວ້ຢູ່ຮ້ານຫວຽດນະ. ໂດຍ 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 ຄືອັນ FC ເພິ່ນຂາຍເຄື່ອງພີ່ນ້ອງເນາະ ເຮົາເຄີຍເຫັນເພິ່ນ ເພິ່ນເລີຍມາທັກທາຍ. ຕິດ ເອົ້າ ພີ່ນ້ອງເນາະ ດຽວຊິອອກໄປຊື້ປູນໃຫ້ອ້າຍນາຍຈັກສອງສອບ ໃຫ້ມັນຮຽບຮ້ອຍເນາະພີ່ນ້ອງ ໃຫ້ມັນຮຽບຮ້ອຍກ່ອນ ແລ້ວຈັ່ງເບິ່ງວ່ານັ້ນ ລາວປູກະເບື້ອງແລ້ວກໍໃຫ້ລາວເທນັ້ນ ລາວມີເວລາກໍໃຫ້ລາວເທຖານໄວ້ເລີຍ ເພື່ອມັນແຂງ ແຂງ ປູກະເບື້ອງແລ້ວພໍດີລາວເຮັດເລີຍເນາະ. ດິນບລັອກອີ່ຫຍັງເຮົາກໍມີຄົບແລ້ວເດ້ພີ່ນ້ອງ ເຫຼັກອີ່ຫຍັງມີຄົບແລ້ວ ເຫຼືອຕັ້ງແຕ່ນັ້ນບັດນີ້ ເຫຼືອຕັ້ງແຕ່ລາວເຮັດໃຫ້ມັນລະອຽດ. ບ່າວໂອລິຢາກໃຫ້ມັນງາມ ບ່າວໂອລິນະ ບໍ່ໄດ້ຢາກໃຫ້ມັນຂີ້ຮ້າຍ ເຮົາກໍເລີຍໃຫ້ເພິ່ນໄດ້ເຮັດໃຫ້ມັນຈົບເຈືອ. ທາງອັນເອື້ອຍຈູລີຜູ້ເພິ່ນເຮັດເຮືອນນີ້ ເພິ່ນກໍໄປອັນທ່ຽວຢູ່ປະເທດຍີ່ປຸ່ນແລ້ວ ເພິ່ນວ່າບໍ່ມີສັນຍານເບິ່ງເດີ ບາດນີ້ທາງເອື້ອຍເພິ່ນບໍ່ມີສັນຍານ ແຕ່ວ່າເຮົາກໍເຂົ້າມາເບິ່ງງານເຮົາໃຫ້ມັນຄືບໜ້າໄປຮອດໃສເນາະພີ່ນ້ອງ ໄປເບິ່ງນຳກັນ. ນີ້ພີ່ນ້ອງ ບ່າວໂອລິກໍຊິຊື້ປູນຊື້ຫຍັງ ໄປໃສ ມານະແມ່. ເອົາໃຫ້ຊ່າງຕໍ່ ເປັນລູກຊ່າງຕໍ່ ຊ່າງຕໍ່ລ້ຽງໃຫຍ່ຜູ້ໜຶ່ງເລີຍເດ້. ນີ້ເດ້ພີ່ນ້ອງ ນີ້ກະເບື້ອງ ພີ່ນ້ອງ ໂອ້ ງາມແລ້ວເດ້ນີ້. ເອົາໄປນີ້ ຖ້າແບບນີ້ແລ້ວເຮົາຈັ່ງຕັດໃສ່ຕາມຫຼັງເນາະ. ຖ້າມັນນ້ອຍໆແນວໆແບບນີ້ນະ ເຮົາຊິເອົາປູນໃສ່ ເພາະວ່າມັນຈຳໄມ້ແລ້ວເດ້ ມັນຈຳໄມ້ຮຽບຮ້ອຍແລ້ວ. ອັນນັ້ນຍັງສ່ຳນັ້ນລະບໍ່ກ້ຽງເລີຍພີ່ນ້ອງເອີຍເນາະ. ຄັນປູເຮືອນຂ້ອຍ ຂ້ອຍຊິຈ້າງໃຫ້ເຈົ້ານີ້ເມືອປູໃຫ້ມັນຄັກຢູ່ ລະອຽດ ລະອຽດ ລະອຽດບໍ່? ລະອຽດຢູ່. ເອົ້າ ສະບາຍດີ. ເຈົ້າ ສະບາຍດີ. ມາແຕ່ໃສດຽວນີ້? ໂອ້ຍ ມາທາງອັນນັ້ນ ໄປເບິ່ງຫຼານໜ້ອຍໜຶ່ງ. ປູນບໍ່ພໍບໍ່? ເຈົ້າ ບໍ່ພໍ ປະມານສອບໜຶ່ງສອງສອບ ປູນຂຽວ ສອງສອບເນາະ. ເຈົ້າ ດຽວຊິຊື້ໃຫ້ເອງ. ເຈົ້າ ບາດນີ້ ເຈົ້າ ນີ້ໆໆ ອັນນີ້ບາດນີ້ຂ້ອຍຊິນັ້ນ ເຈົ້າ ແລ້ວລະໃຫ້ເຈົ້າເທຖານນີ້ເດີ. ເຈົ້າ ເທອັນແຜ່ນອັນນັ້ນມາເນາະ ແຜ່ນຂີ້ຕະໄພບໍ່? ແມ່ນ ນັ່ງລົງໄດ້ໄໝ? ນັ່ງລົງ ນັ່ງລົງ ນັ່ງລົງເບິ່ງ. ເອົາຕ່ຳສູງສ່ຳນີ້ລະຫວາ? ແມ່ນ ເບິ່ງໄປຊິແມ່ນ ໄປຢູ່ຫັ້ນລະ ແມ່ນ. ບໍ່ມີຊ່າງເລີຍ ຂ້ອຍກໍຊ່າງຜູ້ໜຶ່ງລະ ຊ່າງເຮັດ ເປັນໂຟແມນບໍ່ ເປັນ ເຂົ້າຂ່າຍເປັນໂຟແມນແລ້ວບໍ່? ນີ້ນະ ມັນກໍສູງເຕີບແລ້ວເດ້ນີ້. ເຈົ້າ. ເຈົ້າຊິເທຈັກເຊັນນະ ອັນ ເຈົ້າວ່າ? ປະມານ 5 ເຊັນກໍໄດ້ແຫຼະ ແຜ່ນປົກເທິງມັນ. ມັນ 5 ເຊັນມັນກໍ ຕົກຢູ່ປະມານ 20 ເດ້ 20 ປາຍເນາະ. 25 ນະ 4 ເຊັນກໍອາກາດເນາະ. ແມ່ນ 25 ສົມມຸດວ່າ ບາດເຈົ້າອັນນັ້ນກໍໄດ້ ໃສ່ຕົວເທິງອີກ ຕົວເທິງມັນກໍຕ້ອງ ພໍດີຕົກຢູ່ 25 ອີກ 40 ປາຍເນາະ ປະມານ 40 ປາຍ ປະມານນີ້ແຫຼະ 40 ປາຍ 50 ໄລ່ເບິ່ງ 50 ພີ້ແລ້ວ. ພໍດີບໍ່ຕ່ຳບໍ່ສູງບໍ່ ຫຼືວ່າເອົາຮອນລົງອີກ? 50 ເຫັນເລີຍ ມັນຊິຂຶ້ນຢູ່ປະມານ 60 ພຸ້ນແຫຼະ ແປວ່າທັງປູນທັງຫຍັງເຮົາໃສ່. ເຈົ້າ. ພໍດີແລ້ວ ຂ້ອຍວ່າ ພໍດີເນາະ. ພໍດີ ຕົວມີຕັ່ງອັນໜຶ່ງນັ່ງ ມີນັ່ງ. ເຈົ້າ ເຈົ້າ. ນັ່ງເຮັດນະ. ມີແຕ່ຊິເຮັດຕົວນີ້ແມ່ນບໍ່? ຕິດກະໂຫຼແລ້ວນີ້. ແມ່ນ. ເຈົ້າ. ໃຫ້ເຈົ້າອັນນັ້ນ ເຈົ້າມີເວລາໃຫ້ເຈົ້າເທອັນນັ້ນໄວ້ໂລດ ເພື່ອມັນແຂງເນາະ. ເທແຜ່ນແມ່ນຖານບໍ່? ແມ່ນ. ເຈົ້າ. ແຜ່ນມັນຈະກະຕຸກກະຕິ ແຕ່ວ່ານັ້ນແລ້ວເຮົາຈະສາບເອົາ. ເຈົ້າ. ເນາະ. ເຈົ້າ ເຈົ້າ. ເປັນຢູ່ຕິ? ພໍໄດ້ຢູ່ ເຫັນແບບຢູ່ ເຫັນຮູບຢູ່. ແມ່ນ ເຫຼັກຂ້ອຍໄປຊື້ມາໃຫ້ແຫຼະ. ເຈົ້າ. ມີແຕ່ວ່າເຮັດສອງຖານຄືນັ້ນແຫຼະ ທາງລຸ່ມ ສົມມຸດວ່າທາງລຸ່ມເນາະ ມັນ ເຈົ້າ ມັນພຽງນີ້ ເຮົາກໍໄວ້ໃສ່ອີ່ຫຍັງກໍໄດ້ ໃສ່ໝໍ້ແຫ້ງ ໃສ່ກະໂປະກໍໄດ້ເນາະ. ໃສ່ກອງທຸງກອງຖ່ານກໍໄດ້ແຫຼະ. ແມ່ນ ສາມຖ່ານມາໃສ່ກໍໄດ້ນະ. ແມ່ນ ຄັກຢູ່ດອກ ຂ້ອຍວ່າ ຂ້ອຍເຫັນເຮືອນບ່າວເອັນນະ ຊັ້ນນັ້ນ ຊັ້ນ ຄັນເຮົາ ແຕ່ນັ້ນເຮົາກໍເອົາຕົວນີ້ນະ ມັນກໍທັງລຸ່ມ ຖານລຸ່ມນີ້ມັນສູງກວ່າ ຄັນແມ່ນເປັນໄປໄດ້ນະ. ເຈົ້າ. ເຮັດຖານລຸ່ມນີ້ສູງໆ ແມ່ນບໍ່? ສູງກວ່າ ຖານນັ້ນໃຫ້ມັນຕ່ຳໆ ເພື່ອເອົາຕົວນັ້ນຕົວນີ້ມ້ຽນໄດ້ງ່າຍເນາະ. ແມ່ນ. ເຈົ້າ. ຖືວ່າໄລ່ເບິ່ງໃຫ້ມັນລວມແລ້ວນະ ໃຫ້ມັນ 60 ເຊັນນະ. ຢູ່ໃນລະຫວ່າງ 60 ເຊັນເນາະ. ແມ່ນ. ເຈົ້າ. ໜ້າໂຕະເອົາລະ 60 ເຊັນລົງ ແຕ່ວ່າ ເຈົ້າ ໃຫ້ຫານໃຊ້ບັດນີ້ ເພາະວ່າເຮົາຕັ້ງເຕົາໃສ່ແລ້ວ ພໍມັນເຂ່ຍຂີ້ເຖົ້າໄດ້ນະ. ເຈົ້າ. ມັນກໍງ່າຍ ມັນກໍບໍ່ຊິເປື້ອນເຮືອນເຮົາ ຂີ້ເຖົ້າເນາະ. ແມ່ນ. ເຂ່ຍແລ້ວກໍເອົາໄປຖິ້ມ. ແມ່ແຮງຄັກວ່າປູກະໂຫຼແລ້ວ ບໍ່ຢາກດັບໄຟຊ້ຳວ່າ ຢາກເຮັດເຮືອນນອນພຸ້ນແຫຼະໃສ່ວ່າ. ຄັນມັນສູງປະມານນີ້ແລ້ວ ເວລາເຮົາດັງໄຟມັນຄວັນຊິອອກນີ້ເລີຍນະ. ແມ່ນ. ຄັກ ຄັກຢູ່ດອກບັດນີ້ ເອົາໄປນີ້ເດ້. ເຈົ້າ. ແລ້ວກໍຄວາມກວ້າງນີ້ ເຈົ້າແທກອອກມາຕົວນີ້ໂລດປະມານ 50-60 ນີ້ແຫຼະ. ປະມານ 60 ເນາະ. ແມ່ນ 60 ພໍດີເຄິ່ງບໍ່ 60. ເອົາຫົກຫຼືເອົາຫ້າບໍ່? ຫົກນີ້ 40 60 ພໍດີອັນນີ້ເຄິ່ງ ເອົາ 50 ກໍໄດ້ຕິ. 50 ແລ້ວເພື່ອແຕ່ໜ້າຜາອອກມາມັນກໍກວ້າງເຕີບເລີຍ. ແມ່ນແລ້ວ ພີ່ ຕົວນີ້ 50 ເນາະ. ເຈົ້າ. 50 ມັນຊິພໍດີກັບເຕົາບໍ່ ມັນຊິບໍ່ນັ້ນ ຫຼືມັນວ່າໄດ້ຢູ່ຕິ. ເຕົາມີແຕ່ຕົວໃດໜ້າ 20 ນະ 20 ເຊັນບໍ່ເຕົານີ້? ດາກມັນນະເນາະ. ແມ່ນໆ. 20 ປາຍ ເອົາ 60 ຊະ ຂ້ອຍວ່າ. ເອົາ 60 ກັບ 60 ຊະນະ. 60 ຫຼືວ່າ 50 ປາຍ ເອົາ 55 ເຈົ້າ 55 ເດີນາຍ. ເຈົ້າ ເຈົ້າ. ຖືວ່າເທແລ້ວ ເຈົ້າແທກເອົານີ້ ແທກອັນນີ້ແລ້ວນີ້ ກະເທອັນນັ້ນພໍດີປັບໄວ້ແລ້ວນີ້. ເຈົ້າ. ແຕ່ຂອບອັນນີ້ ໄວ້ດີເບິ່ງ ນະ ແກ້ໄປ ຮ້ອຍເທົ່າໃດເອົານະ. ເຈົ້າວ່າແມັດ 20 ບໍ່ ເຈົ້າຢາກໄດ້ ຫຼືວ່າແມັດ 30 ບໍ່? 120 120 ນີ້ເນາະ ປະມານນີ້ນະ 125 ຖືວ່າ ເຈົ້າ ເຮົາແທກເອົາໄວ້ນີ້ໄດ້ແລ້ວ ແລ້ວເຈົ້າຈັ່ງຄິດຈັ່ງວາງ ໃຫ້ວາງໃຫ້ມັນບາລານກັນ. ເຈົ້າ. 120 ເອົາແທກໜ້າຂອບກັບຂອບເດ້ນີ້. ເຈົ້າ. ແທກນະ ເຈົ້າ. ວ່າເຮົາເພື່ອເອົາມາກາດແຫຼະ ກາດແລ້ວເຈົ້າກໍເອົາກາດຈັກໜ້ອຍໜຶ່ງ ຖືວ່າ ກໍເອົາພໍດີກັນເລີຍ ເພື່ອເຈົ້າສາບ. ເຈົ້າ. ພໍດີ ໂອເຄເນາະ. ໄດ້ ເປັນເນາະ. ເປັນ ເປັນ. ຄັນວ່າພໍໄດ້ແລ້ວ ມີແຕ່ຖາມເລື້ອຍ ເອົາເປັນຊະນະ. ຍັງເທົ່າໃດອັນແກັດກະເບື້ອງເຈົ້າ? ຍັງເຫຼືອຢູ່ແປດແກັດ. ຫາກຕິດກໍຄືຊິເຫຼືອຢູ່ດອກແກັດໜຶ່ງ ປະມານນີ້ແຫຼະ. ພໍໄດ້ປາດໃສ່ນີ້ເນາະ. ເຈົ້າ. ຄັນສົມມຸດມັນເຫຼືອກໍພໍເຮົາໄປປູໜ້າໂຕເຮົາ. ເຈົ້າ. ປູ ໄດ້ປູແຕ່ໜ້າມັນກໍໂອເຄແລ້ວນະ ເພາະວ່າຂ້າງມັນກໍຢ່າມັນດອກ. ຄັກຢູ່ ຄັກຢູ່. ໃຫ້ປູນີ້ເຈົ້າກັບພໍ່ບໍ່? ພໍ່ຂ້ານ້ອຍແຫຼະປູ. ຄັກໆ. ຂ້ານ້ອຍເປັນຜູ້ຊ່ອຍກ້ອນປູນໃຫ້. ເພິ່ນໄປໃສດຽວນີ້? ໄປເບິ່ງໄກ່ບໍ່ວະ? ເບິ່ງໄກ່. ເຈົ້າ. ເພິ່ນໄປຊື້ໄກ່ມາລ້ຽງ. ບໍ່ຢ້ານຕາຍພາກຕິ. ເດ້ ມາແລ້ວ. ໂອ້ ຍ່າງມາບໍ່ເດ ຍ່າງມາ. ຍ່າງໄປເອົາໄກ່ ໄປເບິ່ງໄກ່ແຖວໜ້າຂ້າມຫ້ວຍໄປໃກ້ໆ. ປູນສອງຊອບ ດຽວຂ້ອຍຊິອອກໄປຈ່າຍເງິນໄວ້ຮ້ານອ້າຍຫວຽດເດີ. ເຈົ້າ. ແລ້ວເຈົ້າອອກໄປແກ້ເອົາ. ໄປ ປັ້ນແລ້ວ ປັ້ນແລ້ວ ຂ້ອຍປັ້ນແລ້ວ ປັ້ນແລ້ວ ເຂົ້ານັ້ນ. ເພິ່ນແບກຫຍັງມາບາດນີ້? ແບກຫຍັງນັ້ນ? ໂອ້ ໄດ້ເຮັດແຮງແທ້ ແບກຮອດໄກ່. ມາຮອດ ມາເບິ່ງຜົນງານເຈົ້າກໍຄັກຢູ່. ດຽວຂ້ອຍ ຄັນຂ້ອຍມີໂຄງການປູກ ຂ້ອຍຊິຈ້າງເຈົ້າດອກ. ຕັກໜ້ອຍນີ້ແຫຼະ. ຈັກໂຕນະລຸງ? ແປດໂຕ. ສະບາຍດີກ່ອນ ສະບາຍດີກ່ອນ. ອ້າວ ສະບາຍດີ. ໂດຍ ໂດຍ. ອໍ ແຕ່ກູໄກ່ມາຜູກຕົວໃຫຍ່. ເຈົ້າຊິປ່ອຍໃຊ້ ປ່ອຍເຮົາເນາະ. ປ່ອຍແລ້ວ. ຍັງ. ເຈົ້າຊິໄປໃສ່ເຖົ້າໄປກ່ອນບໍ່? ປະນີ້ ນີ້ ໃຫ້ເພິ່ນໄດ້ປ່ອຍ. ຮະ? ໂອ້ໂຫ ໂອ້ໂຫ ເພິ່ນອຸ້ມມາພຸ້ນ. ໄກ່ປ້າແຕ໋ວບໍ່? ແມ່ນ. ອໍ ເດີ ຍ່າງລັດທົ່ງໄປເອົາ ລັດປ່າລັດໂຄກໄປເອົາ. ປ້າດ ເປັນແນວໃດຄືຄັກແທ້ນີ້? ໂດຍ. ແລ້ວບໍ່ມື້ນີ້ ຄັນມີປູນນະ? ແລ້ວແຫຼະ. ເອົາອີກສອງເນາະ. ໂດຍ. ເອົາອີກສອງ. ດຽວເຈົ້າປູແລ້ວ ປູແລ້ວຊອບນີ້ຈັ່ງອອກໄປເອົາກໍໄດ້. ຂ້ອຍຊິຊື້ປະໄວ້ນຳຮ້ານໃນຫວຽດເດີ. ໂດຍ. ປູນຂຽວນະ ປູນແດງເຮົາກໍໄວ້ນີ້ແຫຼະ ໄວ້ຖອກລົງຂອບມາແທນນີ້ແຫຼະ. ໂດຍ. ເອົ້າ ລູກເອີຍ ມັນກໍອອກນະແມ່ ຈະມັນຕາຍໄດ໋. ແມ່ນ ເອົາໄປຂັງແມ່ ຂັງຢູ່ໃສລະ? ປ້າ ໂຕໃຫຍ່ແທ້ນີ້. ໂດຍ. ໄກ່ພູຄອກ. ເອົາບັ້ງກະລາມມັນສູບດ້ວຍໂຕ. ມື້ເຊົ້ານີ້ໄປຊື້ນ້ຳມັນວ່າຊິມາໄວ້ຂາຍ ເຂົາບໍ່ໃຫ້ໃຫ້ເດ້ ເຂົາຢ່າໃຫ້ໃຫ້ເດ້. ຂ້ອຍບໍ່ປັ້ນເດີ ຂ້ອຍເດີ ປັ້ນປ້າແຕ໋ວ. ເຂົາປະກາດເນາະ. ຮະ? ເຂົາປະກາດ ເຂົາບໍ່ໃຫ້ຊື້ນ້ຳມັນອອກແຕ່ປ້ອມຂາຍ. ແມ່ນ ເຂົາເຈົ້າ ຈະຈັບໄດ້ ເຂົາຢ້ານ. ຕົວໃຫຍ່ໃຊ່ໄໝ? ຊື້ເຮັດໄກ່ພູຄອກ. ໂຕເທົ່າໃດນີ້? 150,000. ເຮີ ແນ່ ຂ້ອຍເວົ້າແລ້ວ. ໄດ້ ໄດ້ ເຕັ້ນກັນນະມັນຕາຍ. ບໍ່ແມ່ນວ່າເກັ່ງກັນ. ໄກ່ພັນບໍ່ນີ້ຮະ? ບໍ່ນະ ໄກ່ໂອກ. ຮະ? ໄກ່ໂອກ. ເບິ່ງຄືໄກ່ພັນເນາະ. ໄກ່ໂອກ. ຮ້ອນມັນນະ. ຄັນໄກ່ໂອກລະໃຫຍ່ລະເນາະ ຄັນໄກ່ບໍ່ທັນໂອກລະບໍ່ໃຫຍ່. ອໍ ເດີຄັກອີ່ຫຼີ ເດືອຍແຂວງອີ່ຫຼີ ຕ້ອງນີ້ ເດືອຍມັນນະ ຊົງຊິເກັ່ງຄັບ ບັກຫາງພົວນີ້ ເຕ້ຍໆເນາະ. ໂອ້ຍ ມັນເກັ່ງເດ້ໝໍນີ້ ໝໍນີ້ມັນເກັ່ງ. ຈັກໜ້ອຍເກັ່ງເນາະ ເກັ່ງສະໝໍດຳ. ເອົາໄປລອງດູ ບໍ່ ມັນຍັງເຫງົາຢູ່ຕົວນີ້. ໃສ່ກະບໍ່ວາຍເນາະ ແມ່ປ່ອຍມັນເນາະ ແມ່ເນາະ. ເດ້ພີ່ນ້ອງເອີຍເນາະ ເອົາລະ ຄືວ່າເຮົາອະທິບາຍໃຫ້ນາຍແລ້ວ ວິທີການເຮັດນະ ແລ້ວເຮົາກໍຫານໃສ່ຕົວນັ້ນ ໃຫ້ມັນລະອຽດລະອໍນະພີ່ນ້ອງ ກໍຄັກໂລດລະ. ໂອ້ ຄັກຢູ່ເດ້ນີ້ ປູກະເບື້ອງນີ້ ລຽບໆ. ຄັກຢູ່ເນາະ. ຄັກຢູ່ ຄັກຢູ່. ຄັກຢູ່ກະເບື້ອງນີ້ພີ່ນ້ອງເອີຍ. ຍ່າງບໍ່ໄດ້ ໄປບໍ່ເປັນ ຍ່າງບໍ່ໄດ້ເລີຍ ມອງເລີຍ ນີ້ນັ້ນ ນີ້ນັ້ນບໍ່ ຍ່າງບໍ່ໄດ້ບໍ່ ບ້ານທີ່ຂ້ອຍຍັງທຳຍາກ ເພາະວ່າເຂົາກ່ອນຊິໄປທາງໃດກະມອບໃຫ້ໃຜກໍມອບ. ບໍ່ວ່າຍ່າງຢູ່ເຊົ້ານີ້ ຈົນບັກຫຼາຍຊິອຸ້ມຂຶ້ນມາກິນເຂົ້າ. ໄປຂະໜາດນັ້ນລະບໍ່ເດ? ກິນເຂົ້າຫຼາຍໂພດ. ໃຊ່ການ ພໍ່ລຸງກິນເຂົ້າແລ້ວ ກຳລັງຕິ. ອັນນັ້ນຂ້ອຍບອກວິທີອັນນາຍໆແລ້ວ ໃຫ້ລາວໄວ້ເຮັດອັນນັ້ນເດ້ ເຮັດວາງດັງໄຟ. ເທເປັນແທ່ນເດ້ ເປັນຖານ. ເທເອົາ ບໍ່ໄດ້ຕັດໄມ້ໃສ່. ບໍ່ເອົາໄມ້ ໄປໃຫ້ ເອົາ. ແມ່ນ ຂ້ອຍໃຫ້ລາວເທເປັນຖານກ່ອນ ຂ້ອຍຊື້ເຫຼັກເສັ້ນມາໃຫ້ເສັ້ນໜຶ່ງ ໃຫ້ລາວເທເປັນແຜ່ນໄປກ່ອນ ແລ້ວກໍກາດເອົາເລີຍ. ຍໍໃສ່ໂລດ. ແມ່ນ ຍໍໃສ່ ມັນ ຂ້ອຍເອົາຮູບໃຫ້ລາວເບິ່ງແລ້ວ ລາວວ່າເປັນງ່າຍໆ ລາວວ່ານະ ງ່າຍຢູ່ດອກ. ແມ່ນ ເອົາເຫຼັກຫົກກໍໄດ້ ເຫຼັກຫົກເຫຼັກນ້ອຍຫັ້ນເດ້. ແຕ່ແລ້ວຂ້ອຍຊື້ເຫຼັກ 10 ບໍ່? ເຫຼັກ 10 ປະມານນີ້ ເພາະວ່າເຮົາເຮັດຄວາມກວ້າງນະ ປະມານ 50 ເຊັນ 60 ເຊັນນີ້ແຫຼະ. ແມ່ນ ຍາວກໍ ເພາະວ່າແລ້ວເພື່ອເຮົາເຮັດ ເພື່ອເຮົາເຈາະປ່ອງເຕົາຫັ້ນເດ້ ສອງປ່ອງ. ໂດຍ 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 ໂດຍ. ເພາະວ່າສົມມຸດວ່າເຮົາພ້າວ ຕົວໜຶ່ງເຮັດກິນ ຕົວໜຶ່ງໜຶ້ງເຂົ້າເນາະ. ໂດຍ ໂດຍ ສອງ ແມ່ນລະ. ຄັກໄດ໋. ໄດ້ ໄດ້. ແລ້ວກໍໃຫ້ເຮັດສອງຖານ ຖານ ເອີຍນະ ຂີ່ກັນໄປນີ້. ໂດຍ. ເພາະວ່າສົບເຕົາລົງແລ້ວດອກ ຖານໜຶ່ງລະໄວ້ຮອງຮັບອັນຂີ້ເຖົ້າຫັ້ນ. ໂດຍ. ເພື່ອເຮົາກວາດໄປຖິ້ມມັນຍັງບໍ່ເປື້ອນ. ໂດຍ ແມ່ນ. ຖານໜຶ່ງທາງລຸ່ມສຸດລະແມ່ນໄວ້ໃສ່ແບບກະຊາມຖ່ານອີ່ຫຍັງນັ້ນ. ສູດເຂົ້າໄປ ມັນກໍຄັກໂລດລະ. ຄັກບໍ່ ບ່າວວອນ? ຄັກ. ໄດ້ເທສອງເທື່ອ. ບໍ່ແລ້ວ ເທສອງເທື່ອໂລດ. ເທສອງເທື່ອ ເທສອງຖານໄວ້ໂລດ. ສອງຖານແລ້ວ ມັນແຂງແລ້ວເຮົາຈັ່ງກໍ່ຂຶ້ນ ແລ້ວກໍເຮົາກາດ ແລ້ວເຮົາກໍກໍ່ຂຶ້ນ. ກໍ່ອີກ ກໍ່ຂຶ້ນປະມານສ່ຳໃດ ສອງກ້ອນບໍ່ ແລ້ວກໍເທທັບອີກ ຈົບ ໂບກ. ກໍ່ຂຶ້ນ ແບບວ່າຂ້ອຍໃຫ້ນັ້ນໂລດນະ ແບບເອົາມາປະໃສ່ໂລດນະ ຖານມັນມີຂາມັນເນາະນະ. ມາເບິ່ງ ມາ ໄປ ກະຊິບອກນີ້ ເລີ່ມບອກອີກແລ້ວ. ເດ້ ຂ້ອຍອັນນັ້ນນະ ວາດນະ ນີ້ ຂ້ອຍບໍ່ໄດ້ໃຫ້ມັນສູງແຮງນະ. ນັ່ງລົງ ລຸງ ນັ່ງລົງ ຊິບອກ. ອັນນີ້ ນີ້ ສົມມຸດວ່າທາງລຸ່ມນີ້ເຈົ້າຊິເອົາຢູ່ອັນນັ້ນເນາະ 30 ເຊັນ ຈາກອັນພື້ນຂຶ້ນມາຫາຖານແລກ. ໂດຍ. 30 ເຊັນກໍໂອເຄແລ້ວ ສົມມຸດນີ້. ໂດຍ. ຕົວນີ້ຈາກນີ້ຂຶ້ນມາກໍຊິມາປະມານ 20 ເຊັນ ສົມມຸດວ່ານະ. ນີ້ ມັນຕັ້ງເຕົາເດ້ ເຊິ່ງເລິກເຕີບເດ້. ເອີ ເລິກເຕີບໄດ໋ ເຕົາມັນອົມປາກມັນເດ້. ເບິ່ງ ເອົາຊັ້ນ ເນາະ. ແລ້ວກໍປະມານ 30 ພຸ້ນແຫຼະ. 30 ຫຼື 25 25 ວິດບໍ່? ໂອ້ 25 ມັນສວດເຖິງພຸ້ນນະ ຫົວເຕົາຢູ່ເທິງນະ ມັນລົງແຕ່ກົ້ນມັນ ສົມມຸດວ່າ 25 ສົມມຸດວ່າ 25 ກໍພົ້ນໜ້ອຍໜຶ່ງເນາະ. ໂດຍ. ຢ່າມັນແລ້ວ ມັນພົ້ນໜ້ອຍໜຶ່ງ ເພາະວ່າຈາກຖານເຈົ້າເທກັບແຜ່ນນະ ເຈົ້າເທມັນກໍ 25 ມັນກໍ 5 ເຊັນເດ້. 5 ເຊັນ. ສົມມຸດກໍ່ຈາກນີ້ຂຶ້ນໄປ ລວມປູນລວມຫຍັງກໍ 20 ປາຍເດ້ ພໍດີແລ້ວເນາະ ຂ້ອຍວ່າ. ໂດຍ 25 ເຊັນ ເນາະ. ຕົວນີ້ກໍ 20 ເຊັນ ປູນຂຶ້ນຫຍັງຂຶ້ນກໍຕົກຢູ່ 27 ແຫຼະ ໄດ້ 27 ເຊັນ. ລວມແລ້ວນະ ຈາກອັນໜ້ານີ້ລົງມານະ ຊິໄປປະມານ 60 ເຊັນ 70 ເຊັນນີ້ນະ. ໂດຍ ໂດຍ. ບໍ່ຢາກໃຫ້ມັນສູງເກີນໄປ ຄັນສູງເກີນໄປມັນຊິນັ້ນ ຕົວນີ້ມັນຊິພັດ ລົມຊິພັດ. ຊິມຸງນີ້ແຫຼະນີ້. ແມ່ນ ກໍພໍດີ ໂອເຄ ພໍດີເອົາຕັ້ງມານັ່ງລະດັງໄຟໄດ້. ໂດຍ ໂດຍ ໂດຍ. ແຜນການ ຄັນສູງຫຼາຍບັດຢ້ານບ່າວວອນລາວບໍ່ແຂງແຮງ. ໂດຍ. ເອື້ອຍຈູລີເພິ່ນເວົ້າໄດ໋. ໂດຍ ໂດຍ. ກະເລີຍໃຫ້ອ້າຍມີເວລາແລ້ວ ລາວເທໂລດ ມັນແຂງເນາະ. ໂດຍ. ລາວນະ ເຮັດເປັນຖານ ຂຸດເປັນຖານໄວ້ເລີຍແຫຼະ ເອົາກະສອບປູນແລ້ວປູ. ປູກໍ່ຮະ? ປູເທໄວ້ເລີຍ ເທຢູ່ນອກພຸ້ນເລີຍ ຫາມາໃສ່. ບໍ່ ເທກັບນີ້ກໍໄດ້. ເທຢູ່ນີ້ມັນຍາກ. ເອົາກໍ່ແລ້ວກໍໄມ້ແປ້ນ ເອົາໄມ້ຮອງຂຶ້ນແລ້ວກໍເທຕິດ. ໂອ້ຍ ມັນຍາກແຮງ ມັນຍາກແລ້ວເຈົ້າ ຂ້ອຍຄິດວິທີງ່າຍໃຫ້ເຈົ້າແລ້ວດຽວນີ້. ຕີເປັນແຜ່ນກໍໄດ້. ເທເປັນແຜ່ນໂລດ ເຈົ້າຂຸດອັນດິນເປັນຮ່ອງແລ້ວ ອັນ ໄດ້ ໄດ້. ປູແລ້ວເອົາເຫຼັກວາງ ວາງ ວາງໂລດ ຄືເວົ້າງ່າຍຄືເຮົາເທປ້າຍອັນ ເວລາໄປຖິ້ມກັນນີ້ນະ. ສ່ຳນີ້ເລີຍຊາຍເລີຍນະ ແຜ່ນ. ຈັກເຊັນນະ? ຄວາມກວ້າງຂອງມັນ ຈະວ່າ 50 60 ພຸ້ນເບິດ. ພຸ້ນ. 60 ກໍໄດ້ ພໍດີ. ສະບາຍດີເດີປອນ. ສະບາຍດີ. ດຽວຂ້ອຍບໍ່ໄດ້ມາຈອບມື້ໜຶ່ງເນາະ. ໂດຍ ບໍ່ເຫັນວານນີ້. ໂອເຄ ປະມານ 60 ເນາະ. ໂດຍ. ໂອເຄ ໄດ້ລະ ເຈົ້າກໍມາເບິ່ງປາກຝາເຈົ້າມັນເທົ່າໃດ ຄືວ່າເອົາເຕົານ້ອຍກວ່ານີ້ບໍ່ ຫຼືສ່ຳນີ້ ເອົາຕົວນີ້ເປັນມາດຕະຖານເລີຍກໍດີ. ເຕົາກໍສຸກເຂົ້າເລີຍ. ຄັກ ໆ ເອົາກົ້ນຄຸ ແລ້ວຂ້ອຍຊິໃຫ້ເບິ່ງຮູບດອກ ຂ້ອຍໃຫ້ນາຍເບິ່ງແລ້ວ ລາວວ່າເປັນ ລາວວ່ານະ. ໄດ້ ກໍງ່າຍໆ. ເອົ້າ ມານັ່ງໃກ້ກັນຕິ ຜົວກັບເມຍຈະໄດ້ນັ່ງໃກ້ກັນ. ເຖີ ໂອ້ ແລ້ວ ແລ້ວເນາະ ມື້ນີ້ຄັນອັນ ໂດຍ ແມ່ນມີ ເຮົາມີອັນນີ້ເນາະ. ໂດຍ ໂດຍ. ອັນນີ້ນະຄືອ້າຍນາຍເວົ້າແຫຼະ ມີແຕ່ວ່າເຮົາເທປູນໃສ່ເລີຍ. ໂອ້ຍ ມັນລ່ອງມັນເຫຍ ເຮົາມາເລົ່າໃໝ່ນັ້ນແຫຼະ. ວ່າຊິຕິດເອົາ. ຮະ? ວ່າຊິຕິດ ຫັ້ນວ່າໂປຣເລື່ອງຊິຕິດເອົາ. ຕິດກັນຫຍັງໄດ້ເນາະ ນ້ອຍໆນີ້. ໂດຍ. ໂຕມັນນ້ອຍ ນ້ອຍ ເລີຍຕິດກອງ ແລ້ວກໍມັນຈັ່ງຊິພຽງກັນ. ບໍ່ ລາວເປັນ ລາວ ອ້າຍນາຍລາວວ່ານະ ລາວຊິເອົາໄມ້ມາຂັນ ແລ້ວລາວຊິເທປູນໃສ່ເລີຍເນາະ. ໄດ້ ເຮັດແບບນັ້ນກໍໄດ້. ແລ້ວພໍໄດ້ ຢາກມັນຈັບອັນກັບໄມ້ນີ້ໃຫ້ມັນແໜ້ນເລີຍ ລາວວ່ານະ. ເອົາໄປນັ້ນແລ້ວ ຄືວ່າໄມ້ມັນຈຶ່ງແໜ້ນເລີຍ. ໂດຍ. ເພາະວ່າມັນ ເຮົາບໍ່ໄດ້ອັນນັ້ນຢູ່ແລ້ວ ແຖວນີ້ມັນບໍ່ມີບັນຫາຢູ່ແລ້ວ ແລ້ວມັນງາມຢູ່ແລ້ວນະ. ໂດຍ. ແຜນອ້າຍນາຍມັນແໜ້ນເລີຍ ລາວເວົ້ານະ. ຄັບ ຕັດໄປທາງນັ້ນ. ແມ່ນ ບ່ອນໃດມັນກວ້າງແລ້ວເຮົາຈຶ່ງຕັດໃສ່ ມັນແຄບກໍມີແຕ່ວ່າເຮົາໂປ້ປູນໃສ່ເລີຍ ເພາະວ່າມັນ ເຮືອນເຮົາມັນຊົງນີ້. ໂດຍ ໂດຍ. ເນາະ ບ່າວວອນເນາະ. ໂດຍ. ເຮັດຂີ້ໄພໃຫ້ມັນງາມໆເດີ. ມັນຈະເກີດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ຄັກແລ້ວບາດນີ້ນະ ຊົງຢູ່ດອກ. ພໍຢູ່ຕິນີ້ເນາະ ແຖວນີ້ໜ້າຈະພໍຢູ່ດອກ ຂ້ອຍວ່ານະ. ຂ້ານ້ອຍຢ້ານເຫຼືອຜູ້ຈັກ. ປ້າຕິເຕີ ອັນກະເບື້ອງນີ້ ຂະໜາດບໍ່ທັນຖູຍັງເຫຼືອມແລ້ວ. ຂ້ອຍເຮັດພິຖີພິຖັນອີ່ຫຼີນີ້ເນາະ. ບໍ່ໄດ້ຄ່ອຍ ຍາກນຳບັກນ້ອຍໆ ເວລາແອບແລ້ວກໍປະ. ມາສົນບໍ່? ເພິ່ນວ່າມາສົນບໍ່? ແອບແລ້ວກໍປະ. ແຕ່ປ້າອອດລາວເລີ່ມເປັນຄົນຍ່າງບໍ່ໄດ້ແລ້ວ ລົງມາໄດ້ຢູ່ບໍ່ນີ້? ຮະ? ບໍ່ວ່າດອກ. ບໍ່ໄດ້. ບໍ່ວ່າ. ເຂົາກໍເປັນຄືນນີ້ ເປັນຄືນນີ້. ເຊົ້ານີ້ຍ່າງ. ອ່ອນແຮງບໍ່? ຄືບໍ່ສັກຢາວິຕາມິນ? ຮະ? ສັກຈັກຫຼອດຈັກເຂັມອະ? ມື້ເຊົ້ານີ້ກໍບອກເພິ່ນຍັງໄປຊື້ຢາ. ເຂັມ 30 ບໍ່? ຢາຫຼອດແດງໆນະບໍ່? ເຂົາສັກເລັດເພິ່ນຫຼອດດຽວບໍ່? ມີຢາປາລາກັບຢາແດງນະບໍ່? ດຽວໄປເນາະ ປ້າອອດລາວບໍ່ສະບາຍເນາະ. ເອົາໆ ດຽວຈັ່ງວ່າກັນເລື່ອງປ້າອອດ. ເອົາ ຂອບບຸນຂອບຄຸນເອື້ອຍຈູລີອີກແດ່ເດີ ເພິ່ນໄປທ່ຽວລະ. ກໍຂອບບຸນຂອບຄຸນເຈ້ຈູລີແລ້ວ ໄປທ່ຽວກໍໃຫ້ຢູ່ສະບາຍ ໄປສະບາຍມາສະບາຍ ໄປສະດວກມາສະດວກເດີເຈ້ເອີຍ. ໄດ້ຍິນແຕ່ຂ່າວຄາວວ່າເຈ້ໄປທ່ຽວແລ້ວ ວ່າຄວາມຄິດຮອດຄິດເຖິງຢູ່ ປາກແຕ່ຄວາມຄິດຮອດຄິດເຖິງນີ້ແລ້ວ. ໃຫ້ເພິ່ນຢູ່ດີມີແຮງ ໃຫ້ຢູ່ດີມີແຮງ. ຖ້າວ່າຂ້ານ້ອຍເວົ້າຜິດພາດປະການໃດກໍຂໍໂທດ ຂໍອະໄພຂ້ານ້ອຍແດ່ເດີ. ສາທຸ. ບໍ່ໃຫ້ເຈັບໃຫ້ໄຂ້ ບໍ່ໃຫ້ເປັນຫຍັງແລ້ວ ໃຫ້ຢູ່ດີມີແຮງ ໄປມາກໍໃຫ້ສະດວກ ໄປນຳລົດນຳເຮືອກໍໃຫ້ສະບາຍ ເງິນຄຳໄຫຼມາ ທອງໃຫ້ໄຫຼເຂົ້າມື້ແລງ ເງິນໃຫ້ເຕັມໄຖເຕັມຖົງ ຈົກບໍ່ໃຫ້ບົກລົງ ເງິນກິນບໍ່ໃຫ້ບົກ ຈົກບໍ່ໃຫ້ລົງແລ້ວເຈ້ເອີຍ. ສາທຸ. ໃຫ້ເພິ່ນໝັ້ນຍືນ ໝັ້ນຍືນ. ໂດຍ ໂດຍ ນະ ຄືຈະວ່າໃຫ້ລຸງເປັນຄົນເຮັດວຽກເລີຍ. ເອົາຕັ້ງມາແຕ່ໃສນີ້? ໃຜບໍລິຈາກຕັ້ງໃຫ້ແລ້ວນີ້? ຕັ້ງລູກແຕ່ກີ້ເພິ່ນເອົາອອກມາແຕ່ເຮືອນຕົວນັ້ນ ມັນຫັກ ມັນດອກ ມັນດອກເນາະ. ໂດຍ. ພີ່ນ້ອງເນາະ ຈັ່ງໃດກໍທາງຄລິບນີ້ ເບົາລີຊິໄດ້ຂໍໂຕກ່ອນເດີ ພີ່ນ້ອງເອີຍເນາະ. ເບົາລີກໍຂໍຂອບບຸນຂອບຄຸນທາງເອື້ອຍເພິ່ນຫຼາຍໆ ທີ່ໃຫ້ເບົາລີເປັນສະພານບຸນໃຫ້ ເບົາລີມາແນະນຳວິທີ ພີ່ນ້ອງເນາະ ທີ່ໃຫ້ເພິ່ນເຮັດຂີ້ເຕົາໄຟ ພີ່ນ້ອງເອີຍເນາະ. ດຽວຊິໄປອອກໄປຊື້ປູນໃຫ້ເພິ່ນອີກ ປູນບໍ່ພໍ ພີ່ນ້ອງ ປູນບໍ່ພໍ ປູນອີກສອງສອບເນາະ ປະມານສອງສອບນີ້ແຫຼະ. ໂອເຄ ພີ່ນ້ອງ ບາດນີ້ຂໍໂຕກ່ອນ ໄວ້ພໍ້ກັນຄລິບໜ້າ ບາຍບາຍ.